ພະແນກເຕັກໂນໂລຊີ ແລະ ການສື່ສານແຂວງຈຳປາສັກ ແລະ ຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງ ລົງເຜີຍແຜ່ການນຳໃຊ້ສື່ສັງຄົມອອນລາຍໃຫ້ເກີດປະໂຫຍດ ແລະ ປອດໄພ ໃຫ້ກັບນັກຮຽນຢູ່ທີ່ໂຮງຮຽນມັດທະຍົມສົມບູນໂພນທອງ. ວັນທີ 29 ເມສາທີ່ຜ່ານມາ, ພະແນກເຕັກໂນໂລຊີ ແລະ ການສື່ສານແຂວງຈຳປາສັກ ແລະ ຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງ ໄດ້ຈັດພິທີເຜີຍແຜ່ການນຳໃຊ້ສື່ສັງຄົມອອນລາຍໃຫ້ເປັນປະໂຫຍດ ແລະ ປອດໄພ, ເຊິ່ງຈັດຂຶ້ນຢູ່ທີ່ສະໂມສອນຂອງໂຮງຮຽນມັດທະຍົມສົມບູນໂພນທອງ, ເມືອງໂພນທອງ, ໂດຍໃຫ້ກຽດເປັນປະທານຂອງທ່ານ ທຽນໄຊ ສະຖາພອນ, ຫົວໜ້າກອງເລຂາຄະນະກຳມະການຄຸ້ມຄອງອິນເຕີເນັດ, ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງຈຳປາສັກ. ມີບັນດາຫົວໜ້າຂະແໜງ, ຮອງຫົວໜ້າຂະແໜງທີ່ກ່ຽວຂ້ອງ, ພ້ອມດ້ວຍຄູ, ອາຈານ ແລະ ນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ທຽນໄຊ ສະຖາພອນ, ຫົວໜ້າກອງເລຂາ, ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ກ່າວວ່າ, ການຈັດກອງປະຊຸມເຜີຍແຜ່ການນຳໃຊ້ສື່ສັງຄົມອອນລາຍຄັ້ງນີ້ ສຸດທີ່ມີຄວາມໝາຍ ແລະ ມີຄວາມສຳຄັນ, ເຊິ່ງຕິດພັນກັບການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ສາມຂັ້ນຂອງແຂວງ ແລະ ທັງເປັນການປູກຈິດສຳນຶກໃຫ້ນ້ອງນ້ອຍນັກຮຽນໄດ້ຮັບຮູ້ເຂົ້າໃຈຜົນປະໂຫຍດ ແລະ ໂທດຂອງການນຳໃຊ້ສື່ສັງຄົມອອນລາຍ, ເພື່ອຫຼີກເວັ້ນການກະທຳຜິດ, ການນຳໃຊ້ອິນເຕີເນັດ ຫຼື ສື່ສັງຄົມອອນລາຍໄປໃນທາງທີ່ຜິດ ເຊັ່ນ ການນຳໃຊ້ຄຳສັບທີ່ບໍ່ສຸພາບເຂົ້າໃນລະບົບຄອມພິວເຕີ, ການວິຈານຜູ້ອື່ນ, ໃສ່ຮ້າຍປ້າຍສີໃນທາງທີ່ເສື່ອມເສຍຈົນເກີດຄວາມເສຍຫາຍ, ການເຜີຍແຜ່ສິ່ງລາມົກຜ່ານລະບົບຄອມພິວເຕີ ຫຼື ໂຄສະນາຄ້າຂາຍສິ່ງທີ່ຜິດກົດໝາຍຜ່ານສື່ອອນລາຍ. ພ້ອມດຽວກັນນີ້, ທ່ານຍັງຮຽກຮ້ອງໃຫ້ທຸກຄົນຈົ່ງມີສະຕິ ແລະ ນຳໃຊ້ສື່ອອນລາຍຢ່າງຖືກຕ້ອງ, ສ້າງສັນ, ເພື່ອບໍ່ໃຫ້ເກີດໂທດແກ່ຕົນເອງ. ຍ້ອນແນວນັ້ນ, ທຸກຄົນຈຶ່ງເປັນເຈົ້າການຊ່ວຍເຫຼືອ, ສຶກສາອົບຮົມ, ແນະນຳຄອບຄົວ, ໝູ່ເພື່ອນໃຫ້ພິຈາລະນານຳໃຊ້ສື່ສັງຄົມອອນລາຍຢ່າງມີສະຕິ, ຖືກຕ້ອງ ແລະ ຖີ່ຖ້ວນ ກ່ອນໃຊ້ສັງຄົມອອນລາຍ. ຈາກນັ້ນ, ນັກວິທະຍາກອນຂັ້ນແຂວງ, ຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງ ກໍໄດ້ຜັດປ່ຽນກັນຂຶ້ນແນະນຳ ແລະ ຜ່ານເອກະສານ, ເຊິ່ງປະກອບມີເອກະສານຮຽນຮູ້ທາງອອນລາຍ, ການປູກຈິດສຳນຶກຄວາມປອດໄພທາງດ້ານໄຊເບີ, ການສະກັດກັ້ນການສວຍໃຊ້ສື່ສັງຄົມອອນລາຍໃນການກໍ່ອາຊະຍາກຳ, ສະຕິຕໍ່ການບໍ່ຖືກຫຼອກລວງທາງອອນລາຍ, ການໃຊ້ມືຖືຮຽນຮູ້ທາງອອນລາຍ ແລະ ພື້ນຖານການນຳໃຊ້ AI.